ໂອເຄເນາະ ໂດຍ ສະບາຍດີ ສະບາຍດີ ສະບາຍດີທຸກຄົນເນາະ ສະບາຍດີ FC ທຸກຄົນຫັ້ນແຫຼະ. ມື້ນີ້ກໍພາມາຫາທາງສາວໂສດທຸກຄົນເນາະ ເປັນສາວໂສດໜ້າໃໝ່ ຄືມື້ແລກໄດ້ມາຫາເພິ່ນໃນມື້ນີ້ທຸກຄົນເນາະ. ມີຊື່ວ່າຈັ່ງໃດນ້ອງນະ? ຊື່ສາ ຊື່ສາ ໂດຍ ອາຍຸຈັກປີແລ້ວ? ອາຍຸ 19 ອາຍຸ 19 ປີທຸກຄົນເນາະ. 19 ປີນີ້ ເຄີຍສ້າງຄອບຄົວມາແລ້ວ? ບໍ່ເຄີຍສ້າງຄອບຄົວ ບໍ່ເຄີຍສ້າງຄອບຄົວເນາະ. ໂດຍ ຖືວ່າມື້ນີ້ຄືມາເປີດໃຈເປັນມື້ແລກເນາະ. ໂດຍ ໃນການເປີດໃຈນີ້ຈັ່ງໃດ ຢາກໄດ້ແຟນບໍ່ ຫຼືຢາກໄດ້ຄູ່ຊີວິດ? ຢາກໄດ້ຄູ່ຊີວິດ ໄດ້ຄູ່ຊີວິດ. ຄືຕອນນີ້ອາຍຸ 19 ປີນີ້ ພ້ອມສະຫຼະໂສດເລີຍບໍ່? ໂດຍ ໂອ້ ທີ່ຜ່ານມາຊັ້ນນ້ອງເຄີຍມີແຟນບໍ່? ເຄີຍແຕ່ລົມກັນຊື່ໆ. ປັດຈຸບັນນີ້ຍັງມີລົມຢູ່ບໍ່? ປັດຈຸບັນນີ້ບໍ່ໄດ້ລົມ ຄືໂສດສະໜິດແມ່ນບໍ່? ໂດຍ ໂອ້ ຄືນ້ອງຜູ້ຈົບຜູ້ງາມ ບໍ່ໄດ້ມີຜູ້ບ່າວທ່ານໃດເຂົ້າມາຫາບໍ່? ບໍ່ ບໍ່ມີບໍ່? ໂດຍ ໂອ້ ທຸກຄົນເນາະ ກໍຄືເພິ່ນນີ້ບໍ່ມີຜູ້ບ່າວເຂົ້າມາຈີບເນາະ. ໂດຍ ມື້ນີ້ກໍເລີຍຖືໂອກາດວ່າ ອອກທາງຊ່ອງເນາະ ເພື່ອວ່າຜູ້ບ່າວເຫັນແລ້ວຜູ້ບ່າວຊິເຂົ້າມາໂອ້ມາລົມມາຈີບເນາະ. ໂດຍ ໂດຍ ການເປີດໃຈຫາຄູ່ນີ້ຈັ່ງໃດ ນ້ອງມີຄິດໄວ້ບໍ່ວ່າຢາກໄດ້ຄູ່ຝັ່ງໃດທາງໃດ? ຝັ່ງໄທ. ໂອ້ ຢາກໄດ້ຝັ່ງໄທແມ່ນບໍ່? ໂດຍ ເປັນແນວໃດຄືບໍ່ມັກບ່າວໄທ? ຕະຫຼອດກະລົມແຕ່ຝັ່ງນັ້ນຫັ້ນນະ ແບບລົມກະ ໂອ້ ສະແດງວ່າທີ່ຜ່ານມາເຄີຍລົມແຕ່ຜູ້ບ່າວໄທແມ່ນບໍ່? ໂດຍ ໃນຊ່ວງນ້ອງລົມນະ ລົມຄົນມີອາຍຸບໍ່? ໂດຍ ຄືມັກຄົນມີອາຍຸຢູ່ແລ້ວບໍ່? ໂດຍ ແມ່ນ. ມັກອາຍຸຫຼາຍປານໃດ? 60 ລົງມາ. 60 ລົງມາ. ໂດຍ ໂອ້ 60 ລົງມາເນາະ. ຖ້າວ່າ 60 ລົງມານີ້ ຖ້າເພິ່ນເຄີຍມີເມຍມາກ່ອນ ອາດຈະມີລູກຕິດຢູ່ນຳນີ້ ເຈົ້າກໍຊິຮັບໄດ້ບໍ່? ຮັບໄດ້. ເອົາເປັນສາມີກໍໄດ້ກັນເນາະ. ໂດຍ ມັກຜູ້ບ່າວໄທ ຖ້າວ່າໄດ້ຄູ່ຢູ່ຝັ່ງໄທແທ້ ແບບ ແລ້ວເພິ່ນຢາກໄດ້ນ້ອງໄປຢູ່ນຳເພິ່ນເລີຍນີ້ໄດ້ບໍ່? ໄດ້. ໄປຢູ່ຝັ່ງໄທໄດ້ເນາະ. ໂດຍ ໄປຢູ່ໄດ້. ຢູ່ເປັນປະຈຳກໍໄດ້ແມ່ນບໍ່? ໂດຍ ໂອ້ ນ້ອງ ຈັ່ງໃດ ທີ່ຜ່ານມາລົມຜູ້ບ່າວໄທນີ້ ເຄີຍໄປເຮັດວຽກເຮັດງານຢູ່ພຸ້ນບໍ່? ແມ່ນ ເຄີຍໄປເຮັດງານຢູ່ພຸ້ນ. ໂອ້ ນ້ອງໄປຕັ້ງແຕ່ອາຍຸຈັກປີ? ໄປຕັ້ງແຕ່ 17. ຕອນນີ້ 19. ໂດຍ ມາດົນແລ້ວບໍ່ຊັ້ນນີ້? ມາໄດ້ປະມານ 3 ເດືອນ 4 ເດືອນນະ. 3 ເດືອນ ກະວ່າຊິໄປອີກບໍ່? ວ່າຫຼັງສົງການຖ້າບັດອອກ. ໂອ້ ບັດໝົດອາຍຸບໍ່? ແມ່ນ. ເລີ່ມເຮັດໃໝ່. ໂດຍ ໂອ້ ສະແດງວ່າມາເຖິງຊ່ວງນີ້ກໍຢູ່ໃນສົງການກ່ອນເນາະ. ໂດຍ ໂອ້ ໃນສົງການກໍບໍ່ມີຄູ່ໄປມ່ວນບໍ່ບັດນີ້? ມີໝູ່ບໍ່? ມີ. ໝູ່ຫຼາຍເນາະ. ມີກະໝູ່ກະໄປກັບຄອບຄົວເຂົາ. ໂອ້ ເຂົາສ້າງຄອບຄົວໝົດແລ້ວ. ໝູ່ກໍສ້າງຄອບຄົວເບິດແລ້ວ. ແມ່ນ. ຍັງແຕ່ນ້ອງ. ໂດຍ ຄິດຢາກສ້າງຄອບຄົວຄືກັນເນາະ. ຖ້າວ່າມີໜຸ່ມໄທເຂົ້າມາຈີບນີ້ນະ ແບບສຶກສາກັບນ້ອງເດ້ ນ້ອງຊິເບິ່ງໃຈກັນດົນບໍ່ຊະ ເຖິງຂັ້ນເພິ່ນແບບຮ້ອງມາຂໍນີ້? 2-3 ເດືອນກໍໄດ້ ເວົ້າຖືກຄໍກັນກໍໂອເຄ. ໂອ້ ເລື່ອງຄວາມເຂົ້າໃຈເນາະ. ໂດຍ ເຂົ້າມາລົມກັນຄຸຍກັນແລ້ວ ຕ່າງຄົນຕ່າງຝ່າຍຕ່າງເພິ່ງພໍໃຈ ແລ້ວຮັບກັນໄດ້ເນາະ. ໂດຍ ກໍສາມາດຕົກລົງກັນໄດ້ເລີຍ. ເວົ້າລວມໆແລ້ວນ້ອງມີສະເປັກບໍ່ຊະ ແບບມັກຜູ້ຊາຍແບບໃດ ຄົນແບບໃດນີ້? ບໍ່ມີສະເປັກ ແນວໃດກໍໄດ້. ບໍ່ຫຼໍ່ ບໍ່ສູງ ບໍ່ຂາວກໍໄດ້ບໍ່? ໄດ້. ງ່າຍໆເນາະ. ໂດຍ ຄືຊິໄດ້ຄູ່ໄວດອກຊັ້ນນະ. ແລະເລື່ອງນີ້ ນິໄສ ແລ້ວກະຄຳເວົ້າຄຳຈາ ອາລົມ ເປັນຈັ່ງໃດ ມັກແບບໃດ? ມັກຄົນໃຈເຢັນ. ຄົນໃຈເຢັນ. ໂດຍ ນ້ອງນີ້ເປັນຄົນໃຈຮ້ອນຫຼືໃຈເຢັນຄະ? ເຮົາເປັນຄົນໃຈເຢັນ. ໃຈເຢັນ ແລ້ວຈະໄດ້ເຢັນຄືກັນເນາະ. ໂດຍ ເອົາຄົນໃຈເຢັນ ເອົາຄົນແບບມີເຫດແລະມີຜົນເນາະ. ໂດຍ ໂອ້ ໂດຍ ຕອນນີ້ນ້ອງ ຄວາມສູງນ້ອງສູງເທົ່າໃດຕອນນີ້? 154. 154 ນ້ຳໜັກ? 52. 52 ຢູ່ໂຕແລ້ວບໍ່ ນ້ຳໜັກນີ້ ຫຼືວ່າຊິເພີ່ມ ຫຼືວ່າຊິລົດນີ້? ຢູ່ໂຕແລ້ວ. ຢູ່ໂຕແລ້ວເນາະ. ໂອເຄ ພໍດີມັນຈະໄດ້ມີນ້ຳມີນວນນະນ້ອງຫຼ້າເນາະ. ໂດຍ ຜູ້ບ່າວມັກຫຼາຍແບບນີ້ ຊິໄດ້ໄວຢູ່ດອກຊັ້ນນະ ຖ້າເພິ່ນເຫັນນີ້. ແຕ່ວ່າໃນການລົມນີ້ ຄືໃນຊ່ວງນີ້ນ້ອງມີເວລາລົມເພິ່ນຕະຫຼອດບໍ່? ແມ່ນ. ລົມໄດ້ຕະຫຼອດ ເພາະບໍ່ໄດ້ເຮັດຫຍັງ. ຖືກຊ່ວງແບບພັກແດ່ ແລ້ວກໍ ໂດຍ ລໍບັດອອກແດ່ເນາະ. ໂດຍ. ນ້ອງເຮັດງານຫຍັງຢູ່ຝັ່ງໄທ? ເຮັດງານຮ້ານອາຫານ. ຮ້ານອາຫານ ຢູ່ຄົນດຽວບໍ່? ແມ່ນ ຢູ່ຄົນດຽວ. ເປັນຈັ່ງໃດ ການກິນຢູ່ເປັນຈັ່ງໃດຢູ່ ຢູ່ນຳຮ້ານເພິ່ນ ເພິ່ນຊື້ໃຫ້ກິນ ຢູ່ກິນນຳເພິ່ນບໍ່ ຫຼືວ່າແນວໃດ? ບໍ່ ຊື້ກິນເອງ. ຫ້ອງເຊົ່າເອງບໍ່? ໂດຍ. ເງິນເດືອນຫຼາຍປານໃດຊະແບບນີ້? 12,000. 12,000 ເຫຼືອກິນເຫຼືອໃຊ້ເຫຼືອຈ່າຍ ເຫຼືອເກັບຫຼາຍປານໃດນີ້? ເກັບເດືອນລະ 3-4 ພັນ. ເດືອນ ໂອນມາໃຫ້ແມ່ ເຮັດເຮືອນ. ໂອ້ ເຮັດເຮືອນ. ໂດຍ. ຄືນ້ອງນີ້ຫາເງິນເຮັດເຮືອນເອງບໍ່? ໂດຍ. ແລ້ວທຸກມື້ນີ້ຢູ່ເຮືອນນະ ມີໃຜແດ່ຊະ? ມີ ຕອນນີ້ກະມີອີ່ພໍ່ນຳ ມີພໍ່ ມີແມ່ ແລ້ວກະນ້ອງ ກະເຮົາ. ອໍ ໂດຍ ຄືນີ້ຄືປັດຈຸບັນນີ້ຢູ່ນຳກັນຢູ່ແມ່ນບໍ່? ໂດຍ. ເຮັດເຮືອນນີ້ຮອດຂັ້ນໃດແລ້ວຕອນນີ້? 80 ເປີເຊັນລະ. 80 ເປີເຊັນ ກະສະແດງວ່າອີກບໍ່ດົນເນາະ ເບິ່ງນີ້. ໂດຍ. ໂດຍ ຫາເງິນເຮັດເຮືອນ ການສ້າງເຮືອນນີ້ນ້ອງຄົນດຽວບໍ່ສ້າງ? ມີເງິນພໍ່ເຂົ້າມານຳ ຊ່ອຍນຳ. ພໍ່ໄປເຮັດວຽກເຮັດງານຫຍັງກັນພໍ່? ພໍ່ໄປເຮັດວຽກຢູ່ໄທຄືກັນ. ໂອ້ ໄທຄືກັນ. ແມ່ນ. ແຕ່ວ່າຢູ່ຄົນລະບ່ອນ. ໂດຍ. ສະແດງວ່າປັດຈຸບັນ ຫຼືວ່າທີ່ຜ່ານມາກັບແມ່ນີ້ຢູ່ເຮືອນກັບນ້ອງບໍ່? ແມ່ນ. ໂດຍ ພໍ່ເພິ່ນອາຍຸຫຼາຍປານໃດ ຄືເຮັດງານຢູ່ຝັ່ງໄທ? 50 ກວ່າແລ້ວ. 50 ກວ່າ. ໂອ້ ສະແດງວ່າພໍ່ເພິ່ນນີ້ຄືແຂງແຮງປຶງປັງເນາະ. ໂດຍ. ເຮັດງານຫຍັງຊະພໍ່ຢູ່ຝັ່ງໄທ? ເປັນເຊຟຢູ່ຮ້ານອາຫານ. ໂອ້ ເປັນເຊຟ ພໍ່ເປັນເຊຟ ລູກສາວນີ້ເປັນຈັ່ງໃດ ພໍມີວິຊາຕິດໂຕນຳພໍ່ຢູ່ບໍ່? ແມ່ນ. ຄືນ້ອງນີ້ເຮັດຢູ່ເຮັດກິນໄດ້ໝົດເນາະ? ເຮັດໄດ້ ຢູ່ເຮືອນກະມີແຕ່ເຮົາເຮັດ. ລົດຊາດເປັນຈັ່ງໃດ ຍົກໂປ້ແຖມກ້ອຍບໍ່? ໄດ້ຢູ່. ໄດ້ຢູ່ເນາະ. ຖ້າຜູ້ໃດຢາກໄດ້ແບບ ຈະເອີ້ນວ່າໃດ ພັນລະຍາເນາະ ເຮັດກິນເກັ່ງນີ້ ລອງມາພິສູດເບິ່ງກ່ອນເນາະ. ໂດຍ. ພິສູດເບິ່ງກ່ອນວ່າຜ່ານບໍ່ ຝີມືສ່ຳນີ້ ລົດຊາດແບບນີ້ເນາະ. ແຕ່ຄືຫຼັກໆ ກໍຄືນ້ອງນີ້ໄປຢູ່ໄທນີ້ໄດ້? ໂດຍ ໄດ້. ໄປສ້າງຄອບຄົວເພິ່ນກໍໄດ້ເນາະ. ໂດຍ ຖ້າໃນກໍລະນີແບບເພິ່ນຢາກມາຢູ່ລາວ ຢາກຊວນນ້ອງມາຢູ່ຝັ່ງລາວເດ? ກໍໄດ້ ຢູ່ຝັ່ງໃດກໍໄດ້. ໂອ້ ໂດຍ ຄືຈຳກັດມັກຜູ້ບ່າວໄທ ຖ້າຜູ້ບ່າວລາວມາຈີບນີ້ ຊິວ່າຈັ່ງໃດ? ມັກຢູ່ບໍ່ໃນໃຈ? ເອົາ ເວົ້າຕົງໆ. ໃນໃຈບໍ່ມັກ. ບໍ່ມັກຜູ້ບ່າວລາວເນາະ. ໂດຍ. ພໍມີເຫດຜົນບໍ່ ເປັນຫຍັງຄືວ່າບໍ່ມັກນະ? ຈັກ. ຮູ້ແຕ່ວ່າໃຈບໍ່ມັກ. ໂດຍ. ຄືຕອນນີ້ໃຈນີ້ມຸ່ງໝັ້ນແຕ່ຜູ້ບ່າວໄທແມ່ນບໍ່? ໂດຍ. ຖ້າແບບນີ້ນີ້ຊະ ແບບຄົນລາວເຮົາລະໄປເຮັດງານຢູ່ເມືອງນອກ ຫຼືວ່າຢູ່ຕ່າງປະເທດນີ້ຊະ ໄດ້ບໍ່ ຫຼືວ່າບໍ່ມັກອີກອັນນີ້ນະ? ບໍ່ມັກ. ເອົາງ່າຍຄືຂຶ້ນຊື່ແບບເປັນໜຸ່ມລາວນີ້ຄືໃຈບໍ່ມັກເນາະ. ໂດຍ. ໃຈມັກໃຫ້ໜຸ່ມໄທແມ່ນບໍ່? ແມ່ນ. ຖ້າໜຸ່ມໄທນີ້ຊິຢູ່ຝັ່ງໄທ ຫຼືວ່າໄປເຮັດງານຢູ່ຕ່າງປະເທດນີ້ຄືໄດ້ເບິດເນາະ. ໂດຍ. ອັນນີ້ແຫຼະທຸກຄົນເນາະ ໃຈເຮົາ ຄືເຮົາມັກເຮົາກໍຕ້ອງເອົາຕາມໃຈເຮົາເນາະ. ບາງທີ ໂອ້ຍ ບໍ່ມັກ ເພິ່ນຍັງວ່າບໍ່ມັກ ບັດເຂົາມາຈີບ ບັດມາລົມນຳເພິ່ນ ເພິ່ນຊິວ່າເຮົາຂີ້ຄຸຍເນາະ. ໂດຍ. ນີ້ແຫຼະຄືມັກກໍວ່າມັກທຸກຄົນເນາະ ແຕ່ວ່າເລື່ອງຄວາມເຂົ້າໃຈນີ້ ມັນຊິຕົກລົງກັນໄດ້ບໍ່ ກໍຂຶ້ນຢູ່ກັບນ້ອງກັບໜຸ່ມໄທເພິ່ນເນາະ ຊິຕົກລົງກັນແນວໃດ. ໂອ້ ຖ້າໃນກໍລະນີແບບຄົນເຂົ້າມາຈີບ ເພິ່ນມີແບບວ່າ ອາດມີກິນດື່ມເມົາ ເຮັດໄດ້ຊະ ລົມໄດ້ບໍ່? ຄັນແບບວ່າກິນແບບບາງຊ່ວງ ແບບມີໂອກາດໄດ້ກິນກະລົມໄດ້ ແຕ່ວ່າຄັນກິນທຸກມື້ກະບໍ່ໂອເຄປານໃດ. ແຕ່ນ້ອງນີ້ກິນຢູ່ບໍ່? ບໍ່ຄ່ອຍກິນ. ແຕ່ວ່າກິນຢູ່ເນາະ. ໂດຍ ແຕ່ວ່າດົນໆເທື່ອໜຶ່ງ. ໂດຍ. ອ່ະ ກໍຖືວ່າຕ່າງຄົນຕ່າງກິນ ແຕ່ວ່າດົນໆເທື່ອ ແມ່ນ ມີງານ ມີເທດສະການເນາະ. ແມ່ນ. ມາຕື່ນເຊົ້າຈິບ ແລງມາຈິບນີ້ກໍບໍ່ໄຫວເລີຍເນາະ. ໂອ້ ຄົນສູບຢາເດ້ຊະ? ກະໄດ້ ບໍ່ໄດ້ຕິ. ມີບໍ່ຂໍ້ທີ່ຫ້າມກ່ຽວກັບຜູ້ຊາຍທີ່ນ້ອງບໍ່ມັກ? ແບບເຫັນແລ້ວ ໂອ້ຍ ບໍ່ມັກເດ້ ບໍ່ຢາກເຈີແບບນີ້ເດ້ ມີບໍ່? ມີ ແບບວ່າບໍ່ຈຸກຈິກປານໃດຫັ້ນນະ ແບບບາງທີເຮົາບໍ່ວ່າງກະແບບເຮົາບໍ່ຕອບກະຮ້າຍແບບນີ້ຫັ້ນນະ ແບບບາງທີເຮົາກໍມີວຽກໃນເຮືອນ. ໂດຍ ເຮົາກໍແມ່ນຢູ່ ເຮົາອາດຈະບໍ່ເຮັດວຽກ ຫຼືວ່າເຮັດງານ ແຕ່ກໍວຽກໃນເຮືອນເຮົາມີຢູ່ເນາະ. ແມ່ນ. ຊິຕອບຕະຫຼອດ 24 ຊົ່ວໂມງກໍບໍ່ໄດ້ເນາະ. ໂດຍ. ກໍໃຫ້ເຂົ້າໃຈທຸກຄົນເນາະ ບາງຄົນກໍມີແຕ່ວ່າຢາກໃຫ້ນັ່ງຕອບນອນຕອບຄຸຍກັບເພິ່ນ ມັນກໍເປັນໄປບໍ່ໄດ້ເນາະ. ແມ່ນ. ວຽກເຮືອນວຽກຊານເຮົາກໍມີ ເຮົາກໍເຮັດ ອີ່ຫຍັງກໍມີແຕ່ເຮົາເຮັດ ວ່າງ່າຍໆກັນເນາະ. ແມ່ນ. ຄືນ້ອງເວົ້າມາແຫຼະ ຢູ່ໄດ້ກິນກໍມີແຕ່ນ້ອງ ໜຶ້ງເຂົ້າໜຶ້ງນ້ຳນະເປັນເບິດເນາະ. ໂດຍ. ຄືພໍ່ເຮັດງານຢູ່ຝັ່ງໄທ ນ້ອງເຮັດງານຝັ່ງໄທແຫຼະ ແຕ່ລະປີກໍໄດ້ເຮັດໄຮ່ເຮັດນາຢູ່ບໍ່ຊະ? ເຮັດນາບໍ? ໂດຍ. ຢູ່ເຮືອນແມ່ ມີແຕ່ແມ່ ບໍ່ໄດ້ເຮັດ. ບໍ່ໄດ້ເຮັດ ແຕ່ວ່າມີແຕ່ຜູ້ຍິງຢູ່ໃນເຮືອນ. ແຕ່ວ່ານາມີຢູ່ແມ່ນບໍ່? ແມ່ນ. ສະແດງວ່າຊື້ກິນເນາະເຂົ້າ. ແມ່ນ. ໂອ້ ໂດຍໆ ໄຄດອກ ແຕ່ວ່າພຽງແຕ່ວ່າແບບພໍ່ແດ່ ແລ້ວກໍນ້ອງແດ່ຢູ່ຫາເງິນຝັ່ງໄທເນາະ. ແມ່ນ. ສ່ວນຢູ່ກິນເຂົ້າຢູ່ຝັ່ງນີ້ກໍມີແຕ່ແມ່ກັບນ້ອງແມ່ນບໍ່? ໂດຍ. ໂດຍໆ ທຸກຄົນເນາະ ຄືຫາເງິນເຮັດເຮືອນ ຖ້າຫາກວ່າແບບມີຄົນເຂົ້າມາລົມນ້ອງແລ້ວມັກ ໂອ້ຍ ຢາກມາສານຕໍ່ບ້ານກັບນ້ອງໃຫ້ແລ້ວແຫຼະ ມາໝັ້ນມາໝາຍໄວ້ນີ້ ນ້ອງຊິວ່າແນວໃດ? ກໍໄດ້. ຈະໄດ້ແມ່ນບໍ່? ໂດຍ. ໝັ້ນໃຈເນາະ. ຕອນນີ້ເຮືອນນີ້ໄດ້ 80% ແລ້ວ. ແມ່ນ. ໂດຍ ຖືວ່າເກັ່ງເນາະທຸກຄົນເນາະ. ນອກຈາກແບບຫາເງິນເຮັດເຮືອນແລ້ວນີ້ ມີຫຍັງອີກບໍ່ທີ່ນ້ອງຕ້ອງການໃນການນ້ອງໄປຫາເງິນນີ້? ຢາກໄດ້ລົດໃຫ້ແມ່ ເອົາມາຄ້າຂາຍ. ລົດຫຍັງ? ລົດຈັກນີ້? ລົດໃຫຍ່. ລົດໃຫຍ່ ເປັນລົດແບບໃດ? ລົດກະບະບໍ່ ຫຼືວ່າລົດຮຸນໄດ ລົດຫຍັງ? ລົດວີໂວ້ ລາວຢາກໄດ້ມາແບບຫາແກ້ຂາຍເຄື່ອງປະມານນີ້. ໂອ້ ຄືລາວເຫັນເຂົາເຈົ້າເອົາໄປຂາຍເຄື່ອງແມ່ນບໍ່? ແມ່ນ. ຂາຍຜັກ ຂາຍຂອງສົດ ຂາຍຫຍັງເນາະ? ແມ່ນ. ໂອ້ ໂດຍໆ ທຸກຄົນເນາະ ອັນນີ້ຄືຄວາມຄິດ ເພາະວ່າວາງແຜນຫຼັງຈາກເຮັດເຮືອນແລ້ວ ຖ້າວ່າມີເງິນເນາະ. ໂດຍ. ຫຼືວ່າຖ້າມີລູກເຂີຍມາຊື້ໃຫ້ຍິ່ງດີເນາະ. ໂດຍໆ ທຸກຄົນກໍຝາກໜຸ່ມໆຫັ້ນແຫຼະທຸກຄົນເດີ ເພິ່ນກໍເປີດໃຈ ກໍຢາກສ້າງຄອບຄົວເນາະ ຫາສ້າງນີ້ແຫຼະທຸກຄົນເດີ. ບາງຄົນນີ້ອາດເປັນໜຸ່ມໄທຢູ່ ແຕ່ວ່າຖານະເພິ່ນບໍ່ຄ່ອຍດີເດ້ ແບບອາດຈະບໍ່ລວຍ ແລ້ວກໍອາດຈະບໍ່ຈົນປານນີ້ນະ. ກໍໄດ້. ກໍໄດ້ບໍ່? ແມ່ນ. ໃນຄວາມຄິດນີ້ມີບໍ່ ແບບວ່າຢາກໄດ້ສາມີ ຫຼືວ່າຢາກໄດ້ແຟນເຮັດງານແບບນັ້ນແບບນັ້ນນີ້ນະ? ມີ ແບບມີທຸລະກິດເປັນຂອງຕົວເອງກໍໄດ້ ແບບຄ້າຂາຍຫຍັງກໍໄດ້ ແຕ່ວ່າເປັນຂອງຕົວເອງເນາະ. ໂດຍ. ຊິເປັນທຸລະກິດຫຍັງກໍໄດ້ເນາະ ແຕ່ວ່າໃຫ້ເປັນເຈົ້າຂອງເອງ ແບບບໍ່ເປັນລູກນ້ອງເພິ່ນ ແມ່ນບໍ່? ໂດຍ. ອາດຊິເປັນຄ້າຂາຍ ຫຼືວ່າເຮັດຫຍັງກໍແລ້ວແຕ່ເນາະ. ໂອ້ ໂດຍໆ ກໍຄືແບບເລື່ອງນີ້ກໍແມ່ນແຫຼະເນາະ ການທີ່ເຮົາມີສາມີ ກໍຢາກແບບວ່າໃຫ້ມີໜ້າທີ່ໝັ້ນຄົງເນາະ. ແມ່ນ. ມີໜ້າທີ່ໝັ້ນຄົງ ມີລາຍໄດ້ເຂົ້າໃນແຕ່ລະເດືອນລະເດືອນເນາະ ໂດຍການທີ່ວ່າເຮົານີ້ເປັນເຈົ້າຂອງເອງ. ໂດຍໆ ທຸກຄົນເນາະ ກໍຄືເຈາະຈົງແຕ່ໜຸ່ມໄທທຸກຄົນເນາະ. ສ່ວນໜຸ່ມຄົນອື່ນກໍເສຍໃຈນຳທຸກຄົນເນາະ ເພິ່ນມັກໜຸ່ມໄທ ດ້ວຍຄວາມທີ່ວ່າເຮັດງານຢູ່ໄທເນາະ. ແມ່ນ. ເຫັນໜຸ່ມໄທແລ້ວມັກເລີຍບໍ່ ຫຼືວ່າແນວໃດ? ແມ່ນ ແບບວ່າເຮົາໄປເຮັດງານຢູ່ພຸ້ນ ເຮົາກໍໄດ້ລົມແຕ່ຄົນໄທຫັ້ນນະ ບໍ່ໄດ້ເຄີຍໄດ້ລົມຄົນລາວ. ບໍ່ລອງປ່ຽນບັນຍາກາດແດ່ບໍ່? ບໍ່ມີໃຜທັກເຂົ້າມາເດ້. ບໍ່ມີໃຜທັກເຂົ້າມາ ກໍເລີຍບໍ່ຮູ້ວ່າລົມຜົວລາວມັນຈະເປັນແນວໃດເນາະ. ແມ່ນ. ລົມທີ່ຜ່ານມາເປັນແນວໃດຊະ ຄືວ່າບໍ່ສານຕໍ່? ທີ່ຜ່ານມາບໍ່ ແບບລົມໄປແລ້ວເຂົາກໍເວົ້າວ່າເຮົາຫາໄປຕົວະເອົາເງິນເຂົາປະມານນີ້ນະ ແຕ່ວ່າຍັງບໍ່ໄດ້ເຄີຍໄດ້ເງິນນຳເຂົາເລີຍ. ເຄີຍໄດ້ເງິນ ບໍ່ເຄີຍໄດ້ເງິນນຳເພິ່ນ. ແລ້ວເພິ່ນມາເວົ້າກັບໃສ ແຕ່ເພິ່ນມາເວົ້າໃສ່ກ່ອນວ່າເຮົານີ້ລົມເພິ່ນ ລົມກັບເພິ່ນເພື່ອຕົວະເອົາເງິນ. ແມ່ນ. ໂອ້ ຄືວ່າເພິ່ນເຄີຍເຈີມາວ່າຊັ້ນເນາະ. ແມ່ນ. ໂອ້ ໂດຍ ທຸກຄົນເນາະ ເວົ້າໄດ້ ແຕ່ກໍແບບຈັ່ງໃດ ຄືເຮົາກໍຫ້າມເຂົາເຈົ້າເວົ້າບໍ່ໄດ້ເນາະ. ແມ່ນ ຫ້າມເຂົາຄິດບໍ່ໄດ້. ໂດຍ ແມ່ນໆ ແຕ່ຄືຄວາມໝາຍກໍເອົາຄວາມເປັນຈິງຊະເນາະ ຄືເຈົ້ານີ້ຍັງບໍ່ທັນເສຍເງິນໃຫ້ຂ້ອຍຈັກບາດ. ແມ່ນ. ມາເວົ້າຂ້ອຍໄປຕົວະເອົາເງິນເຈົ້ານີ້ບໍ່ໄດ້ເນາະ. ຫຼືວ່າບາງຄົນອາດລົມແລ້ວກໍຢາກຊ່ວຍເຫຼືອ ຢາກຊັບພອດເນາະ ບາງຄົນກໍເອົາຊ່ອຍແບບຄ່າບັດຄ່າເບີບໍ່ ຫຼືວ່າຄ່າລ້ຽງເຂົ້າລ້ຽງນ້ຳກໍມີ ກໍອັນນັ້ນກໍຄືຂຶ້ນຢູ່ກັບໃຈຄົນເນາະ. ແມ່ນ. ໂດຍ ຕາມນັ້ນແຫຼະທຸກຄົນເນາະ ຝາກເຖິງໜຸ່ມໄທກໍຢາກໃຫ້ເຂົ້າໃຈກັນເນາະ. ການລົມ ການທີ່ນ້ອງແບບວ່າວ່າງຄຸຍຕະຫຼອດນີ້ກໍບໍ່ແມ່ນວ່າຕະຫຼອດ 24 ຊົ່ວໂມງ ກໍຄືເວລາຄຸຍມັນຈະເພີ່ມຂຶ້ນເນາະ. ຖ້າຫາກເຮັດງານກໍມັນກໍຊິອີກແບບໜຶ່ງອີກເນາະ. ແມ່ນ. ໂດຍ ຈັ່ງໃດ ຂໍ້ມູນທາງຕິດຕໍ່ມີຫຍັງແດ່ຊັ້ນນີ້? ມີລາຍ. ມີແຕ່ລາຍບໍ່? ແມ່ນ. ເຂົ້າທາງກັບໜຸ່ມໄທເລີຍທຸກຄົນເນາະ ລາຍນີ້. ໂດຍ ໂອເຄ ມື້ນີ້ກໍຊິເອົາສ່ຳນີ້ກ່ອນທຸກຄົນເນາະ ມື້ໜ້າມື້ໃນຈັ່ງຄ່ອຍວ່າກັນໃໝ່ ເພື່ອມີເລື່ອງລາວຫຍັງຕ່າງໆ ກໍຊິມາຫານ້ອງເພິ່ນໃໝ່ເນາະ ຖ້ານ້ອງເພິ່ນຍັງບໍ່ທັນລົງໄທກ່ອນ. ກ່ອນອື່ນກໍຊິຖາມກ່ອນ ແບບສົງການຊິຮອດນີ້ ວາງແຜນຊິໄປຫຼິ້ນທາງໃດຊະ? ຍັງບໍ່ມີ. ຍັງບໍ່ມີ. ຍັງບໍ່ມີແຜນຊິໄປ. ຖ້າເກີດວ່າລົງຄລິບນີ້ປຸບ ໜຸ່ມໄທມາຢາກພາໄປນີ້ ໄປບໍ່? ໄປໄດ້. ໄປໄດ້ເນາະ. ໂດຍ ໂອເຄ ຕາມນີ້ເນາະ. ໂດຍ. ຕາມນັ້ນທຸກຄົນ ໄດ້ເບິ່ງຄລິບນີ້ແລ້ວ ຢາກພານ້ອງໄປທ່ຽວແຖວລາວບໍ່ ຫຼືວ່າໄປທ່ຽວຝັ່ງໄທນີ້ກໍໄດ້ແມ່ນບໍ່? ໂດຍ. ທັກທາຍເຂົ້າມາລົມນ້ອງໄດ້ເນາະ ທາງຕິດຕໍ່ທາງ LINE. ໂອເຄ ນ້ອງຫຼ້າ ສະບາຍດີ. ສະບາຍດີ.